ອົາປາທູໃຫ້ແດ່. ໂຕ ເອົາຫ້າໂຕຄືເກົ່າ. ບັດແມ່ເດ້ເປັນຈັ່ງໃດແມ່? ແມ່ກະເຈັບຄືກັນນັ້ນນະ. ເຈັບປະດົງ ເຈັບກະເພາະ ເຈັບປະສາດແດ່ ແບບວ່າແມ່ຄິດຫຼາຍ. ນັບແຕ່ປີ 2006 ມີແຕ່ແມ່ລ້ຽງພວກນ້ອງຫັ້ນນະ ພວກລຸງເບິ່ງແຍງ ແຕ່ວ່າພໍ່ກໍລ້ຽງຄືກັນ ແຕ່ພໍ່ກໍບໍ່ໄດ້ສົມບູນແບບຄື ໂດຍ ໂດຍ ຄືພໍ່ເຂົາຫັ້ນນະ. ຊີວິດແມ່ຫັ້ນໂຄດລຳບາກເລີຍ. ໂດຍ ແມ່ເລົ່າເລື່ອງນ້ອງຈົນນ້ຳຕາໄຫຼ. ຄືຕັ້ງແຕ່ນ້ອງເກີດມານີ້ ກໍຄືມີແຕ່ແມ່ ໂດຍ ທີ່ລ້ຽງດູ ແຕ່ວ່າພໍ່ກໍລ້ຽງຄືກັນພີ່ນ້ອງເອີຍເນາະ ເພາະວ່າງ່າຍໆກໍຄືພໍ່ເພິ່ນກໍບໍ່ສົມບູນເນາະ ແຕ່ບາງຄັ້ງເພິ່ນກໍສົມບູນຄືຄົນທົ່ວໄປນີ້ພີ່ນ້ອງເອີຍ. ຕອນນ້ອງເຫັນລົມສັກແລກໆ ນ້ອງກໍບໍ່ຮູ້ຫຍັງ. ນ້ອງຕື່ນບໍ່? ນ້ອງຢ້ານບໍ່? ແມ່ນ ຢ້ານຈົນໄຫ້ຫັ້ນແຫຼະ. ແລ້ວນ້ອງກໍໄປປຸກພໍ່ ພໍ່ລົມສັກ. ກໍຄືກາງຄືນເພິ່ນເປັນຢູ່ບໍ່? ກາງຄືນເຮົາພັກນີ້ ບາງຄັ້ງກໍເປັນ. ບັດນີ້ເພິ່ນເປັນແລ້ວມາ ແລ້ວບັດນີ້ດົນບໍ່ ແບບວ່າເພິ່ນຊິເຊົາຫັ້ນນະ ຫຼືວ່າເຊົາເອງບໍ່ ຫຼືວ່າຕ້ອງຫາຄົນມາຊ່ອຍມາຫຍັງ? ເຊົາເອງ. ກໍຄືເຊົາເອງ ກໍຄືໃນຄອບຄົວຂອງນ້ອງນີ້ ນ້ອງກັບອ້າຍພີ່ນ້ອງເອີຍເນາະ ເປັນເສົາຫຼັກຂອງເຮືອນພີ່ນ້ອງເອີຍເນາະ. ມາພີ່ນ້ອງເອີຍເນາະ ຍັງຢູ່ບ້ານໜອງກັນຄືເກົ່າພີ່ນ້ອງ. ປາໂຕ ນ້ຳໝອກເອີງລົງ ມາມື້ນີ້ກໍມາ ຫຼັງຈາກທີ່ວ່າຕໍ່ຈາກ EP ທີ່ແລ້ວພີ່ນ້ອງເນາະ ຫຼັງຈາກທີ່ວ່າຊື້ແນວຢູ່ແນວກິນໃຫ້ລູກຄຶ່ງໄທລາວ ກໍຕໍ່ໄປກໍບ່າວໂກກໍຊິຄົງເດີນທາງໄປບ້ານນ້ອງບອງນັ້ນເອງ. ອໍ ໂຕ ນ້ຳມັນພີ່ນ້ອງເອີຍ ຊື້ຫຍັງລະ? ຊື້ນ້ຳມັນບໍ່? ອໍ ໂຕ ໂຕ ສະບາຍດີແມ່ຄ້າ ເອົາປາທູໃຫ້ແດ່. ໂຕ ເອົາຫ້າໂຕຄືເກົ່າ. ດຽວໃຫ້ ປາດໂຕ ພີ່ນ້ອງເອີຍເນາະ ເທົ່າໃດຫັ້ນ? ແລ້ວກໍເອົາອັນນີ້ແດ່ ໝາກແອັບເປິ້ນ 20 ພັນ. ເອົາໄດ້ບໍ່ນ້ຳມັນລະ? ໂຕ ໂອນຄືເກົ່າ. 45 ບໍ່? ເອົາໃຫ້ມັນໄດ້ 50 ເລີຍລະ ເອົາອີກອັນໜຶ່ງ. ຊະ ໂອນຄືເກົ່າ ຊື້ໃຫ້ນ້ອງບອງເພິ່ນພີ່ນ້ອງເອີຍເນາະ. ຕໍ່ຈາກບ້ານລູກຄຶ່ງໄທລາວ ເທົ່າໃດ? 50 ເນາະ. 50 ພັນພີ່ນ້ອງເອີຍ. ເພາະວ່າຄົງເດີນທາງໄປຫານ້ອງບອງພີ່ນ້ອງເອີຍເນາະ. ເດີ ໂອນລະເດີ. ໄປພີ່ນ້ອງເອີຍ ໂດຍ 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 ໂດຍ. ຕໍ່ໄປກໍຄົງເດີນທາງໄປບ້ານນ້ອງບອງ ຈາກນີ້ກໍບໍ່ໄກດອກພີ່ນ້ອງເອີຍເນາະ ປະມານ 2 ຫາ 3 ຫຼັກນີ້ແຫຼະ. ໄປ ດຽວອອກເດີນທາງກັນກ່ອນ. ມາ ເປີດພາບມາອີກພີ່ນ້ອງເອີຍ ກະຮອດບ້ານນ້ອງບອງແລ້ວພີ່ນ້ອງເອີຍເນາະ. ຕົງໄປນີ້ກະແມ່ນວ່າບ້ານອາຕູນເດີພີ່ນ້ອງເດີ ບ້ານບ່າວຕູນເນາະ. ລ້ຽວໄປເບື້ອງນີ້ກໍຈະເປັນບ້ານອາຮັງ ບ້ານນ້ອງບອງນັ້ນເອງພີ່ນ້ອງເອີຍ. ບໍ່ຮູ້ວ່າທີມງານເຮົາເພິ່ນເມືອຫຼືຍັງ ບໍ່ທັນໄດ້ເຊັກຂໍ້ຄວາມ. ທີ່ໂທ້ ພີ່ນ້ອງເອີຍ ເສັ້ນທາງເຂົ້າປະມານນີ້ແຫຼະພີ່ນ້ອງເອີຍ ເສັ້ນທາງເຂົ້າໄປບ້ານສາວບອງເນາະ ຄືເຮົາກໍບໍ່ໄດ້ທັນໄດ້ຖ່າຍພໍເທື່ອພີ່ນ້ອງເນາະ ແຕ່ວ່າທີມງານເຮົາກໍໄດ້ຖ່າຍແລ້ວ ກັບອານຸບ່າວຕູນພີ່ນ້ອງເອີຍເນາະ. ປ້າອານຸຍັງຢູ່ຢູ່ພີ່ນ້ອງ. ອັນນີ້ເປັນກາງບ້ານເດີພີ່ນ້ອງເດີ ກາງບ້ານຂອງເຂົາເຈົ້າເນາະພີ່ນ້ອງເນາະ. ຄືເຂົາເຈົ້າຫຼິ້ນກິລາເນາະ ຍາມແລງໆ ພີ່ນ້ອງ. ໝ່ອງອັນນີ້ເປັນສາລາກວນຂອງເຂົາເຈົ້າພີ່ນ້ອງເອີຍເນາະ. ທີ່ໝ່ອງນີ້ເປັນເດີ່ນຕໍ່ ຕົງມາເລີຍກໍເປັນບ້ານ ຫຼືວ່າເປັນເຮືອນຂອງນ້ອງບອງນັ້ນເອງພີ່ນ້ອງ. ປ້າ ທີມງານເຮົາກໍຍັງຢູ່ພີ່ນ້ອງເນາະ. ຕົກ ຮຶບ ປະ ຮອດແລ້ວພີ່ນ້ອງເອີຍ. ທີມງານເຮົາກໍຍັງຢູ່ຢູ່ ບໍ່ທັນໄດ້ກັບເນາະ. ອຶບ ປາຕິໂທ ພີ່ນ້ອງເອີຍ ມາເປີດພາບມາກໍຮອດນີ້ແລ້ວພີ່ນ້ອງເອີຍເນາະ. ອາ ຕິໂທ ມາ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ້ຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ປາໂຕ ກະມືດຄ່ຳຕື້ໆຄືເກົ່າພີ່ນ້ອງເອີຍເນາະ. ມາອັບເດດຫຼັງຈາກທີ່ວ່າຖ່າຍລູກເຄິ່ງໄທລາວເນາະ. ປາໂຕ ມື້ນີ້ກໍໄດ້ຊື້ປາທູ ແລ້ວກະໝາກໄມ້ໃຫ້ນ້ອງບອງເນາະພີ່ນ້ອງເນາະ. ເພິ່ນຍັງຢູ່ຫັ້ນແຫຼະ ທີມງານເຮົາຍັງຖ່າຍພີ່ນ້ອງເອີຍ. ປາໂຕ ນີ້ບັນຍາກາດທາງບ້ານນ້ອງບອງ ງາມ ງາມພີ່ນ້ອງເອີຍ. ຕາເວັນຄ່ອຍຄ່ຳຍາມແລງເນາະ ຕາເວັນກຳລັງຊິຕົກດິນ. ແລ້ວກະເລື່ອງໝາກທຸລຽນ ເລື່ອງໝາກທຸລຽນກະມື້ອື່ນເດີພໍ່ແມ່ພີ່ນ້ອງເອີຍ. ຖ້າລືມກະຊິໄປຝາກໃຫ້ນ້ອງເດີມພີ່ນ້ອງເອີຍເນາະ. ເອັຟຊີເພິ່ນວ່າ ບ່າວໂກ້ເອົາທຸລຽນໄປໃຫ້ນ້ອງເດີມແດ່. ມື້ອື່ນພີ່ນ້ອງເອີຍ ຖ້າບໍ່ລືມເນາະ. ມື້ນີ້ກະໃຫ້ນ້ອງສາລີກັບແມ່ຂອງເພິ່ນພີ່ນ້ອງເອີຍ ຫຼືວ່າທາງຄອບຄົວນາງຟ້າພີ່ນ້ອງເອີຍເນາະ. ປາໂຕ ກະມືດຄ່ຳຄືເກົ່າພີ່ນ້ອງເອີຍ. ດຽວເຮົາເຂົ້າໄປທັກທາຍທາງນ້ອງບອງ ແລ້ວກະທີມງານເນາະພີ່ນ້ອງເນາະ. ໄປ ປາຕິໂທ ນ້ອງເອີຍ ເມື່ອກີ້ບ່າວອານົງເພິ່ນຖ່າຍເນາະ ກໍເລີຍບ່າວພູມາຖ່າຍ ມາທັກທາຍທີມງານ. ປາໂຕ ມືດຄ່ຳຄືເກົ່າພີ່ນ້ອງເອີຍ ຢູ່ໃສກໍມືດຄືເກົ່າຫັ້ນແຫຼະ. ປາຕິໂທ ມາມື້ນີ້ກໍມືດ. ປາໂຕ ທີມງານມາຄ່ຳຄືເກົ່າ. ໂດຍ ສະບາຍດີເດີ ໂດຍ ບ່າວຕູນ. ໂດຍ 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 ມາ ເລື່ອງລາວເປັນຈັ່ງໃດແຫຼະບາດນີ້? ຄ່ຳພີ່ນ້ອງເອີຍ ຄ່ຳຄືເກົ່າ ຄ່ຳທຸກຄລິບເນາະ ຄ່ຳທຸກມື້ພີ່ນ້ອງເອີຍເນາະ. ແມ່ນ ໂທ້ ຂີ່ລົດຈັກກໍຍັງຄ່ຳ ວ່າຫຍັງ ຂີ່ລົດຈັກຍັງຄ່ຳແລ້ວເນາະ. ເອີຍ ຈັກຊິແນວໃດ ຕາລົດຍືດໆ ຍາບໆ ພີ່ນ້ອງເອີຍ. ໂດຍ ເຫັນແດ່ບໍ່ເຫັນແດ່ ໂທ້ ເນາະ. ເມື່ອກີ້ບ່າວໂກ້ຍັງຖ່າຍ ໂດຍ ຢູ່ບ້ານເທວະດາ ບໍ່ແມ່ນ ບ້ານລູກເຄິ່ງໄທລາວ ບ້ານລູກເຄິ່ງໄທລາວພີ່ນ້ອງເອີຍເນາະ. ແຕ່ວ່າໄປອັບເດດໃຫ້ພໍ່ແມ່ໃຈບຸນທຸກທ່ານເພິ່ນໄດ້ເບິ່ງອີກຄັ້ງພີ່ນ້ອງເອີຍ ເພາະວ່າດົນແລ້ວບໍ່ໄດ້ອັບເດດ. ໂດຍ ໂດຍ ວ່າຊິເຂົ້າໄປຢູ່ພີ່ນ້ອງເອີຍເນາະ. ໂດຍ ໂດຍ ແຕ່ວ່າໃຫ້ທາງບ່າວໂກ້ເຂົ້າກໍມັນຄ່ຳແລ້ວເດ້. ໂດຍ ກໍເລີຍວ່າຊິ ພວກອ້າຍເຂົ້າມານີ້ເນາະ. ໂດຍ ມັນກໍຢ້ານບໍ່ທ່ວງບໍ່ທັນບັດນີ້. ໂດຍ ຖ່າຍຢູ່ແລ້ວ ບັດນີ້ຈະໄດ້ເດີນທາງກັບ. ໂດຍ ໂດຍ ຊິກັບ ເພິ່ນວ່າບໍ່ຕົງກັນແຫຼະ. ໂດຍ ໂດຍ ບ່າວໂກ້ຊິນອນນີ້ບໍ່? ບາງທີກໍນອນນີ້ມື້ນີ້ ບາງທີກໍກັບ. ໂດຍ ໂດຍ ກັບກໍໄດ້ຢູ່ ກັບກໍໄດ້ ມັນກໍບໍ່ຄ່ຳເດ້. ໂດຍ ຍັງບໍ່ທັນຄ່ຳ ເພິ່ນບອກໃຫ້ກັບກ່ອນ. ໂດຍ ໂດຍ ໂທ້ ວ່າມີວຽກໄດ້ເຮືອນ. ໂດຍ ໂດຍ ລາວບໍ່ສະບາຍນະ. ອໍ ແມ່ເຖົ້າບໍ່ສະບາຍ. ໂດຍ ແຕ່ເບິ່ງໄປແຍງແຫຼະພີ່ນ້ອງເອີຍເນາະ. ຢາກຖາມອ້າຍເລື່ອງລາວເປັນຈັ່ງໃດ ສາວບອງນີ້? ເລື່ອງລາວບໍ່? ກໍຄືເຫັນຫັ້ນແຫຼະ ເພິ່ນທຸກຍາກພີ່ນ້ອງເອີຍເນາະ. ອໍ ແບບດັນທົນນັ້ນແຫຼະ ທຸກຍາກລຳບາກອີ່ຫຼີຫັ້ນແຫຼະ ຂາດເຂີນ. ແຕ່ວ່າຄອບຄົວທາງນ້ອງເພິ່ນ ໃຊ້ໄມ້ເພິ່ນໄດ້ບໍ່? ຄອບຄົວທາງນ້ອງເພິ່ນນີ້ຄົບພີ່ນ້ອງເອີຍເນາະ. ອໍ ເລື່ອງຄົບ ຄົບ ແຕ່ວ່າຂ າດເຂີນ. ທັງເລື່ອງຄົບມັນຄົບ ແຕ່ວ່າເຮັດວຽກໄດ້ແຕ່ສອງຄົນຫັ້ນນະ. ສອງຄົນ. ໂດຍ ເຮັດວຽກໜັກແທ້ໆ ກໍຄືນ້ອງບອງນີ້ແຫຼະ. ໂດຍ ສູ້ຊົນຂະໜາດ ພີ່ນ້ອງເອີຍເນາະ. ເພິ່ນເຮັດບໍ່ໄດ້ພັກໄດ້ເຊົາ ຖ້າວ່າເຮົາບໍ່ນັດນັ້ນກໍຄືບໍ່ໄດ້ເຫັນ. ໂດຍ. ຖ້າບໍ່ໄດ້ນັດນ້ອງວ່າ ໃຫ້ຢູ່ເດີ ໃຫ້ພັກໃຫ້ເຊົາ ກໍບໍ່ໄດ້ເຫັນ ພີ່ນ້ອງເນາະ. ແລ້ວກໍ ຄືວ່າຖ້າບໍ່ໄດ້ນັດນ້ອງ ເພິ່ນກໍຈະໄປວຽກເນາະ. ໄປຮັບຈ້າງນັ້ນແຫຼະ. ບໍ່ມີເຂົ້າກິນເດ້. ຮັບຈ້າງຄູ່ມື້ຄູ່ວັນ ບໍ່ຈັກຊິຊື້ເຂົ້າ ບໍ່ຈັກຊິປົວເອື້ອຍເດ້. ຈັກຊິປົວແມ່ປົວພໍ່. ໂດຍ ໂດຍ. ພໍ່ກໍເປັນ ເອີ້ນວ່າອີ່ຫຍັງ ເອີ້ນວ່າລົມຊັກ ຈັກບໍ່? ອໍ ແບບ ໂລກລົມຊັກ. ໂລກລົມຊັກ ຄັນທາງໄທເອີ້ນວ່າ ເຮົາກໍບ້າໝູເນາະ. ບ້າໝູ. ເຮົາບໍ່ຮູ້ອາການວ່າຕອນໃດມັນຊິເກີດຫັ້ນນະ. ອໍ ເຮົາເອີ້ນວ່າບ້າໝູ. ບໍ່ຮູ້ວ່າຍາມໃດຊິເກີດເນາະ. ແມ່ນ ບັດແມ່ເພິ່ນກະເປັນ ບໍ່ຈັກ ເປັນປະສາດ ບໍ່ຈັກເປັນກະເພາະ ບໍ່ຈັກເປັນໝາກໄຂ່ຫຼັງເນາະ. ສົມປະປິເອີ້ນວ່າ ແລ້ວກະເອື້ອຍກະເປັນ ໂດຍ ໄທຣອຍ ເປັນພິດ. ອໍ ກໍຄືມີແຕ່ນ້ອງບອງຜູ້ເຮັດວຽກເນາະ. ງ່າຍໆ ແມ່ນ ກໍຄືນ້ອງບອງເປັນເສົາຫຼັກຂອງເຮືອນເນາະ. ເສົາຫຼັກນັ້ນແຫຼະ. ອໍ ຖືວ່າເສົາຫຼັກ. ເສົາຫຼັກ. ເຮັດວຽກບໍ່ຈັກສີດຢູກສີດຢາເພິ່ນວ່າ. ໂດຍ ໂດຍ. ຂ້າຫຍ້າ ຂ້າແມງໄມ້ ບໍ່ຈັກຂ້າຫຍ້າ. ສຳປະປິເພິ່ນວ່າ ເປັນຜູ້ຍິງເດ້ ສູ້ຊົນຂະໜາດເພິ່ນເລີຍ. ອໍ ໂດຍ ໂດຍ ດຽວເຮົາເຂົ້າໄປທັກທາຍ. ໂດຍ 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 ໂອເຄ ອ້າຍຊິກັບກ່ອນເດ້ບັດນີ້ເດີ. ໂດຍ ໂດຍ ຊິກັບກ່ອນບໍ່? ໂດຍ ເພາະວ່າ ໂດຍ ໂດຍ ມັນກໍບໍ່ໄກພີ່ນ້ອງເອີຍເນາະ. ໂດຍ ໂດຍ ແຕ່ນີ້ໄປບ່າວໂກກະອອກໄປ ບ່າວນົງອອກໄປກໍບໍ່ໄກແລ້ວ ແຕ່ທາງນ້ອງບອງນີ້ປະມານຢູ່ 7-8 ຫຼັກ. ແມ່ນ ຫາທ່າແຕງ 7-8 ຫຼັກ. ຂີ່ໄປຄົນດຽວ. ໂດຍ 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 ໂດຍ. ໂດຍ ກັບກ່ອນບ່າວຕູນ. ໂດຍ ໂດຍ. ໄປຫາເດີ ຊິເມືອນຳກັນເນາະ. ເອົາບໍ່? ໄປ ເມືອນຳກັນ. ຮະ ເມືອນຳກັນມື້ນີ້. ໃຫ້ຖ້າບໍ່? ຖ້າຂ້ອຍກໍໄດ້ ບ່າວຕູນກໍໄດ້ຊັ້ນ. ບ່າວນົງເດີນທາງ. ໂອເຄຊັ້ນ. ດຽວ ດຽວ ບ່າວຕູນຊິ ໂດຍ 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 ຕິດໄມກ່ອນບາດນີ້ພີ່ນ້ອງເນາະ. ມື້ນີ້ກໍມາຄ່ຳຄືເກົ່າ. ບ່າວຕູນຈັບກ້ອງໃຫ້ແດ່ໄດ້ບໍ່? ໜີບເທິງເດີ. ຕູນ ເອົາບໍ່ໝາກມ່ວງ? ໝາກມ່ວງກິນບໍ່? ມ່ວງບໍ່? ຈັກໜ້ອຍກ່ອນ ລ້າງໄມກ່ອນ. ອໍ ໂດຍ ໂດຍ. ໂດຍ. ສະບາຍດີເດີ. ສະບາຍດີເດີ ອ້າຍໂກ. ສະບາຍດີເດີ ພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ. ໂດຍ ສະບາຍດີເດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນລາວເຮົາ ຂໍສະຫວັດດີສະບາຍດີໝົດສູ່ຄູ່ສູ່ຄົນເດີ. ໂອ້ຍ ພີ່ນ້ອງເອີຍເນາະ ມື້ນີ້ກໍມາເປັນຄັ້ງທີສອງ ທີສາມ ພີ່ນ້ອງເອີຍ. ແຕ່ກ່ອນເຮົາກໍບໍ່ໄດ້ຖ່າຍເນາະ ພີ່ນ້ອງເນາະ. ມື້ນີ້ກໍມາຖ່າຍໃຫ້ພໍ່ແມ່ພີ່ນ້ອງທັງຝັ່ງໄທ ແລະກໍຝັ່ງລາວ ແລະກໍຕ່າງປະເທດໄດ້ຮັບຊົມເນາະ ພີ່ນ້ອງເນາະ. ເລື່ອງລາວຂອງນ້ອງບອງ ຜູ້ທີ່ທຸກຍາກພີ່ນ້ອງເນາະ ກໍຄືນ້ອງບອງເປັນເສົາຫຼັກຂອງເຮືອນພີ່ນ້ອງເນາະ. ພໍ່ກໍບໍ່ສະບາຍ ແມ່ກໍບໍ່ສະບາຍ ເອື້ອຍກໍບໍ່ສະບາຍພີ່ນ້ອງເນາະ. ມີແຕ່ນ້ອງບອງເອງເປັນເສົາຫຼັກຂອງເຮືອນ. ງ່າຍໆກໍຄືເພິ່ນຜູ້ທີ່ດູແລພໍ່ແມ່ພີ່ນ້ອງເອີຍເນາະ. ປາໂຕ ເອົາ ຢາກຖາມວ່າໃນຊີວິດນ້ອງນີ້ ຖ້າວ່າໄດ້ເງິນກ້ອນໜຶ່ງ ນ້ອງຊິເຮັດຫຍັງກ່ອນ? ຖ້າວ່າໄດ້ເງິນກ້ອນໜຶ່ງ. ຢາກປົວໃຫ້ເອື້ອຍເຊົາ. ສ່ຳນີ້ກໍດີໃຈ. ກໍຄືຢາກປົວໃຫ້ເອື້ອຍເຊົາ. ໂດຍ ຢາກປົວໃຫ້ເອື້ອຍເຊົາເຈັບ ກັບມາແຂງແຮງຄືເກົ່າ. ອໍ ເອື້ອຍບໍ່ສະບາຍຈັກປີແລ້ວ? 3 ປີປາຍແລ້ວ. 3 ປີ. ໂດຍ. ໂຕ ເອົາ ອວຍພອນຄັ້ງທີສອງເດ້ ຢາກໄດ້ຫຍັງ ນອກຈາກເອື້ອຍສະບາຍແລ້ວ? ໄດ້ສັງກະສີ. ຢາກໄດ້ສັງກະສີ. ໂດຍ ປ່ຽນຫຼັງຄາເຮືອນ. ກໍຄືມັນຮົ່ວບໍ່? ໂດຍ ເວລາຝົນຕົກມັນຍ້ອຍໝົດ ຢູ່ບ່ອນ. ຄືນ້ອງເພິ່ນຢາກໄດ້ ໃຫ້ເອື້ອຍເຊົາພີ່ນ້ອງເອີຍ ຢາກປົວເນາະ. ໂດຍ. ຢາກປົວ ເພາະເອື້ອຍເພິ່ນບໍ່ສະບາຍ ເພາະເພິ່ນເປັນເສົາຫຼັກຂອງບ້ານພີ່ນ້ອງ ກໍຄືກັນກັບບ່າວໂກນີ້ແຫຼະພີ່ນ້ອງເອີຍ ເພາະວ່າບ່າວໂກກໍເປັນເສົາຫຼັກຂອງເຮືອນເນາະພີ່ນ້ອງເນາະ. ໂຕ ກໍຄືພໍ່ແມ່ກໍບໍ່ມີຄືກັນພີ່ນ້ອງເອີຍ ແຕ່ກໍມັກໃນສາຍນີ້ ມັກຊ່ວຍເຫຼືອພີ່ນ້ອງເອີຍເນາະ. ໂຕ ກໍຄືເພິ່ນຢາກໄດ້ເຮືອນ ຫຼືວ່າຢາກຊື້ສັງກະສີໃໝ່. ມັນຮົ່ວບໍ່ ຍາມກາງຄືນນະ ຝົນຕົກນະ ມັນຮົ່ວ. ໂດຍ. ປາໂຕ ພຸ້ນນະ ສັງກະສີພີ່ນ້ອງເອີຍ. ຈັບໄດ້ບໍ່? ໄດ້ບໍ່? ຈັບໄດ້ ແຕ່ວ່າເອົາອອກບໍ່ໄດ້. ເອົາອອກບໍ່ໄດ້ ຄະລຳບໍ່? ໂດຍ. ອໍ ໂຕ ກໍຄື ພິ່ນຄະລຳພີ່ນ້ອງ ຫຼືວ່າຮີດຄອງປະເພນີເພິ່ນກໍຈະຕ່າງ ກໍຄືກັນກັບບ້ານນ້ອງເດີມນັ້ນແຫຼະພີ່ນ້ອງເອີຍເນາະ ເພາະວ່າບ້ານນ້ອງເດີມກໍຄືກັນເດ້ ສູນໜ້ອຍໜຶ່ງກໍໄດ້ຢູ່ ແຕ່ວ່າຫ້າມເຄາະຫ້າມຫຍັງຫັ້ນນະ ບໍ່ໄດ້. ອັນນີ້ມັນລຸບໍ່ ຫຼືວ່າເປັນຈັ່ງໃດ? ລຸ. ອໍ ລຸ ປກະຕິເນາະ. ໂດຍ. ຈັກປີແລ້ວ ຈັກບໍ່ ປກະຕິເຮືອນ? 5 ປີປາຍແລ້ວ. ປາດໂທ້ 5 ປີພຸ້ນ ພີ່ນ້ອງເອີຍເນາະ ກໍຄືເຫັນເລີຍພີ່ນ້ອງ ເກົ່າແກ່ເບິດພີ່ນ້ອງເອີຍເນາະ. ມື້ນີ້ກໍບໍ່ມີຫຍັງມາກມາຍ ມາແຕ່ບ້ານເທວະດາ ຫຼືວ່າບ້ານນ້ອງສາລີນັ້ນແຫຼະພີ່ນ້ອງເອີຍ ຫຼືວ່າບ້ານນາງຟ້າ ແລ້ວກະໄປແວ່ເບິ່ງລູກເຄິ່ງໄທລາວເນາະ ກະໄດ້ຊື້ແນວຢູ່ແນວກິນໃຫ້ເຂົາເຈົ້າຢູ່ພີ່ນ້ອງເອີຍ ສົງສານ ກະເລີຍມາແວ່ທາງນ້ອງບອງ ແລ້ວກະເອົາປາທູໃຫ້ ເອົາ. ໂດຍ ຂອບໃຈຫຼາຍໆເດີ. ໂດຍ ອ່ະ ແລ້ວກະໝາກໄມ້ພີ່ນ້ອງເອີຍເນາະ ເພາະວ່າເປັນຄັ້ງແລກທີ່ວ່າບ່າວໂກຖ່າຍເນາະພີ່ນ້ອງເນາະ ທີ່ໂຕ ອ່ະ ຂອບໃຈຫຼາຍໆເດີ. ໂດຍ ໂຕ ພີ່ນ້ອງເອີຍ ກະບໍ່ມີຫຍັງ ເພາະວ່າເຮົາກະເດີນທາງມາຕັ້ງແຕ່ບ້ານນ້ອງສາລີພຸ້ນແຫຼະພີ່ນ້ອງເອີຍເນາະ ກະເລີຍຕິດໄມ້ຕິດມື ເພາະວ່າທີມງານເຮົາ ເພິ່ນ ບ່າວຕູນເພິ່ນມາຖ່າຍກັບບ່າວນົງເນາະ. ປາດໂທ້ ບັດນີ້ໄດ້ຂ່າວວ່ານ້ອງບໍ່ສະບາຍບໍ່ ແມ່ນບໍ່? ນ້ອງ ເຈົ້າເອງບໍ່ ບໍ່ສະບາຍ ຫຼືວ່າຜູ້ໃດ? ແຕ່ວ່າໄດ້ຍິນວ່າຊື້ຢາ ຊື້ຢາ. ເອື້ອຍ. ເອື້ອຍບໍ່? ໂດຍ. ອໍ ໂອ້ ຜູ້ເອື້ອຍບໍ່ ທີ່ວ່າໄປສັກຢາເມື່ອກີ້ນີ້? ໂດຍ. ໄປສັກຢາພີ່ນ້ອງ. ເພິ່ນເປັນອີ່ຫຍັງຫຼັກໆ ເພິ່ນບໍ່ ເອື້ອຍເຈົ້າ? ມີຫຼາຍ ເປັນພະຍາດ ເຈັບຄໍ. ເຈັບຄໍ. ເຈັບຕັບ. ເຈັບຕັບ. ເປັນພະຍາດຕັບ ເຈັບທ້ອງນ້ອຍ. ເຈັບທ້ອງນ້ອຍ. ໂດຍ. ກໍຄືເພິ່ນຍ່າງ ເພິ່ນເຮັດວຽກໄດ້ບໍ່? ບໍ່. ບໍ່ໄດ້ເລີຍ. ເຮັດວຽກບໍ່ໄດ້ແລ້ວ. ອໍ ແຕ່ວ່າຍ່າງໄປນັ້ນໄປນີ້ນີ້ໄດ້ເນາະ? ໄດ້ຢູ່. ອໍ ກໍຄືຍ່າງໄປນີ້ໄປນັ້ນໄດ້ພີ່ນ້ອງ ແຕ່ວ່າເຮັດວຽກບໍ່ໄດ້ເນາະ. ໂຕ ພີ່ນ້ອງເນາະ ກໍໜ້າເຫັນໃຈພີ່ນ້ອງເອີຍເນາະ ເພາະວ່າບ່າວໂກກໍໄດ້ເຫັນໃນຄລິບທີ່ບ່າວຕູນເພິ່ນຖ່າຍ ແລ້ວກໍບ່າວນົງເພິ່ນຖ່າຍ ບ່າວເຈັບເພິ່ນຖ່າຍ ພີ່ນ້ອງເອີຍເນາະ. ບ່າວເຈັບເພິ່ນມາບໍ່ທາງນີ້ ຊ່ວງນີ້ ບ່າວເຈັບເພິ່ນມາຢູ່ບໍ່? ມື້ນີ້ໄດ້ມາຢູ່ ມາສົ່ງຢາ. ອໍ ມາສົ່ງຢາ. ທາງຜູ້ໃຫຍ່ໃຈບຸນຝັ່ງໄທເຂົາມາຝາກໃຫ້. ອໍ ຢາອີ່ຫຍັງນະມັນ? ຢາດີໄທຣອຍ. ອໍ ຢາດີໄທຣອຍ. ຕອນເຊົ້າບໍ່ ບ່າວເຈັບເອົາມາ? ຕອນແລງ. ຕອນແລງນີ້ບໍ່? ໂດຍ. ອໍ ກໍຄືບ່າວເຈັບເພິ່ນກໍໄປທາງບ້ານນ້ອງເດີມພີ່ນ້ອງເອີຍເນາະ ເພິ່ນກໍໄປວຽກຂອງເພິ່ນທາງນັ້ນເນາະ. ເຮົາກໍມາຖ່າຍທາງບ້ານນ້ອງສາລີກັບທີມງານເຮົາ ແລ້ວກໍ FC ເພິ່ນກໍຄອມເມັນຢູ່ພີ່ນ້ອງເອີຍເນາະ ວ່າເປັນຈັ່ງໃດ ຄືວ່າທີມງານບໍ່ເຫັນກັນເນາະ ກໍຄືຄົນລະເວລາພີ່ນ້ອງເອີຍເນາະ. ກໍຄືບາງທີບາງຄັ້ງບ່າວໂກບໍ່ໄດ້ໄປກໍມີເນາະ ຫຼືວ່າບ່າວໂກໄປກ່ອນກໍມີ ຫຼືວ່າບ່າວຕູນໄປກ່ອນກໍມີ ຫຼືວ່າບ່າວນົງໄປກ່ອນ ເຮົາໄປບໍ່ຕົງກັນເນາະພີ່ນ້ອງເນາະ. ແຕ່ວ່າບໍ່ໄດ້ຜິດບໍ່ໄດ້ຫຍັງກັນເນາະພີ່ນ້ອງ ກໍໄດ້ໄປນຳກັນຢູ່ ກໍໄດ້ເຫັນ ກໍໄດ້ທັກທາຍເນາະ. ໂຕ ບັດນີ້ນ້ອງມີຄວາມຄິດຈັ່ງໃດ ຄືເຫັນບ່າວຕຽງເພິ່ນມາ ນ້ອງດີໃຈບໍ່ ທີ່ບ່າວຕຽງເພິ່ນມາ? ຮູ້ສຶກດີອົກດີໃຈຫຼາຍ. ດີໃຈເນາະ. ໂດຍ. ດີໃຈ. ນ້ອງກໍບໍ່ຄິດບໍ່ຝັນວ່າຊິໄດ້ພໍ້ນະບ່າວຕຽງ. ແຕ່ກ່ອນນີ້ເຄີຍເຫັນບໍ່ບ່າວຕຽງ ເຫັນບໍ່? ເຄີຍເຫັນແຕ່ໃນໂທລະສັບຄ່າວໆ. ອໍ ແຕ່ກ່ອນກໍຄືເຄີຍເຫັນທາງໂທລະສັບເນາະ. ໂດຍ. ບັດນີ້ມາເຫັນຕົວຈິງເລີຍພີ່ນ້ອງເອີຍ. ບ່າວຕຽງສາຍບຸນພີ່ນ້ອງເອີຍເນາະ. ຖ້າວ່ານ້ອງຢາກຂໍພອນກໍຄືຂໍພອນໄດ້ສອງຢ່າງເນາະ ເພິ່ນວ່າຢາກໄດ້ໃຫ້ເອື້ອຍເຊົາໄວໆເນາະ. ໂດຍ. ເພິ່ນຢາກໃຫ້ເອື້ອຍເພິ່ນເຊົາໄວໆ ພີ່ນ້ອງເອີຍ ເພາະວ່າເອື້ອຍເພິ່ນບໍ່ສະບາຍ ມີຫຼາຍຢ່າງທີ່ເອື້ອຍເພິ່ນເຈັບ ແລ້ວກໍພໍ່ກໍຄືເປັນຊັກບໍ່? ໂດຍ ເປັນຫຍັງ? ລົມຊັກນະ. ອໍ ລົມຊັກ. ແຕ່ວ່າແຕ່ລະປີບໍ່ເພິ່ນເປັນ ຫຼືວ່າບາງຄັ້ງ? ເປັນຕະຫຼອດ. ຕະຫຼອດເລີຍ? ເປັນບາງຄັ້ງ ແຕ່ວ່າເປັນທຸກປີ. ອໍ. ທຸກປີທຸກເດືອນ. ເພິ່ນເປັນດົນແລ້ວບໍ່? ດົນແລ້ວ ແຕ່ເພິ່ນເປັນແຕ່ປີເກີດນ້ອງຫັ້ນນະ ແຕ່ນ້ອງຍັງນ້ອຍໆ. ອໍ ແມ່ເລົ່າເລື່ອງ. ອໍ ແຕ່ນ້ອງເກີດພຸ້ນ? ໂດຍ ປີ 2006. 2006 ເນາະ. ໂດຍ. ຜ່ານມາກະ 10 ກວ່າປີເລີຍພີ່ນ້ອງເອີຍ ໂຕ ຊິຢູ່ຊື່ຊິກິລົບ ແຕ່ປີ 2006 ພຸ້ນ ກະດົນເຕີບແຫຼະພີ່ນ້ອງເອີຍເນາະ. ກະບໍ່ໄດ້ໄປຫາໝໍຫາຫຍັງບໍ່? ບໍ່ ບໍ່ມີເງິນ. ບໍ່ໄດ້ ເທື່ອໜຶ່ງກໍເຄີຍໄປຢູ່ບໍ່ ໄປຫາໝໍອີ່ຫຍັງ? ບໍ່. ບໍ່ໄດ້ໄປເລີຍ? ບໍ່. ບັດແມ່ເດ້ ເປັນຈັ່ງໃດແມ່? ແມ່ກະເຈັບຄືກັນນັ້ນນະ. ເຈັບປະດົງ ເຈັບກະເພາະ ເຈັບປະສາດແດ່ ແບບວ່າແມ່ຄຶດຫຼາຍ. ນັບແຕ່ປີ 2006 ມີແຕ່ແມ່ລ້ຽງພວກນ້ອງຫັ້ນນະ ພວກລຸງເບິ່ງແຍງ ແຕ່ວ່າພໍ່ກໍລ້ຽງຄືກັນ ແຕ່ພໍ່ກໍບໍ່ໄດ້ສົມບູນແບບຄື ໂດຍ ໂດຍ ຄືພໍ່ເຂົາຫັ້ນນະ. ຊີວິດແມ່ຫັ້ນໂຄດລຳບາກເລີຍ. ໂດຍ. ແມ່ເລົ່າເລື່ອງນ້ອງຈົນນ້ຳຕາໄຫຼ. ຄືຕັ້ງແຕ່ນ້ອງເກີດມານີ້ ກໍຄືມີແຕ່ແມ່ ໂດຍ ທີ່ລ້ຽງດູ ແຕ່ວ່າພໍ່ກໍລ້ຽງຄືກັນພີ່ນ້ອງເອີຍເນາະ ເພາະວ່າງ່າຍໆກໍຄືພໍ່ເພິ່ນກໍບໍ່ສົມບູນເນາະ ແຕ່ບາງຄັ້ງເພິ່ນກໍສົມບູນຄືຄົນທົ່ວໄປນີ້ພີ່ນ້ອງເອີຍ ບາງຄັ້ງອີກເພິ່ນກໍລົ້ມສັກ ບັດຍາມເພິ່ນລົ້ມສັກ ພວກນ້ອງເຮັດຈັ່ງໃດລະບັດນີ້? ຈັກຊິເຮັດຫຍັງ ມີແຕ່ເບິ່ງຫັ້ນແຫຼະ. ຕອນນ້ອງເຫັນລົ້ມສັກແລກໆ ນ້ອງກໍບໍ່ຮູ້ຫຍັງ. ນ້ອງຕື່ນບໍ່? ນ້ອງຢ້ານບໍ່? ແມ່ນ ຢ້ານຈົນໄຫ້ຫັ້ນແຫຼະ. ແລ້ວນ້ອງກໍໄປປຸກພໍ່ ພໍ່ລົ້ມສັກ. ກໍຄືກາງຄືນເພິ່ນເປັນນີ້ບໍ່? ກາງຄືນກາງຄ່ຳນີ້? ບາງຄັ້ງກໍເປັນ. ບັດນີ້ເພິ່ນປິ່ນແລ້ວມາ ແລ້ວບັດນີ້ດົນບໍ່ ແບບວ່າເພິ່ນຊິເຊົາຫັ້ນນະ ຫຼືວ່າເຊົາເອງບໍ່ ຫຼືວ່າຕ້ອງຫາຄົນມາຊ່ອຍມາຫຍັງ? ເຊົາເອງ. ກໍຄືເຊົາເອງ. ອໍ ກໍຄືເພິ່ນເຊົາເອງພີ່ນ້ອງເນາະ ກາງຄ່ຳກາງຄືນແຮ່ງຍາກແລ້ວເນາະ. ໂດຍ. ເພາະວ່າແບບນີ້ນີ້ ບ່າວໂກກະ ໃນຕອນຮຽນນີ້ກະ ບ່າວໂກເຄີຍໄດ້ຍິນຢູ່ພີ່ນ້ອງເອີຍເນາະ ໄດ້ຍິນຢູ່ເລື່ອງແບບນີ້ ແຕ່ວ່າເລື່ອງລົ້ມສັກບ້າໝູບໍ່ແບບນັ້ນ ແຕ່ວ່າລືມວ່າເຂົາປົວນີ້ ຈັກເຂົາປົວຈັ່ງໃດ ແລ້ວເຮົາກໍຫຼົງຄືກັນ. ໂຕ ມີແຕ່ແມ່ເນາະ ລ້ຽງມາເນາະ. ໂດຍ. ເປັນຊີວິດແມ່ກໍຄ້າຍຄືຊີວິດນ້ອງຫັ້ນລະ ລຳບາກ. ບັດນີ້ ເພາະວ່າແມ່ໄປຢູ່ນຳພໍ່ ໃຜໆກໍບໍ່ຮັກຫັ້ນນະ. ອໍ. ເພາະວ່າເຂົາບໍ່ຮັກກໍຍ້ອນພໍ່ເປັນແບບນັ້ນຫັ້ນແຫຼະ. ໃນບ້ານນີ້ເຂົາກໍຮູ້ຕິເນາະ? ຮູ້ໝົດເລີຍ. ຮູ້ໝົດເລີຍພີ່ນ້ອງເນາະ ເພິ່ນກໍເປັນຜູ້ຕັ້ງແຕ່ນ້ອງເພິ່ນເກີດພຸ້ນແຫຼະພີ່ນ້ອງເອີຍເນາະ ຕັ້ງແຕ່ປີ 2006 ພຸ້ນແຫຼະ. ອໍ ໂຕນີ້ກໍ 10 ປາຍປີແຫຼະ 10 ປາຍແລ້ວເດ້ ເພິ່ນຍັງບໍ່ທັນໄດ້ເຊົາບໍ່? ຍັງ. ເຊົາເລີຍ. ປີນີ້ແຮງໜັກກວ່າເກົ່າອີກ ເພາະວ່າພໍ່ກໍເຖົ້າແລ້ວ. ຕອນນີ້ເພິ່ນອາຍຸຈັກປີແລ້ວ? ພໍ່. ໂດຍ. 60 ປາຍປີແລ້ວ. 60 ປາຍປີ. ບັດແມ່ເດ້ລະ? ແມ່ 50 ປາຍ ປະມານນັ້ນ. ກໍຄືນ້ອງນີ້ເປັນລູກຫຼ້າບໍ່? ໂດຍ. ອໍ ກໍຄືນ້ອງເພິ່ນເປັນລູກຫຼ້າພີ່ນ້ອງເອີຍນະ ແຕ່ວ່າ FC ເພິ່ນ ຫຼືວ່າຜູ້ໃຫຍ່ໃຈບຸນເພິ່ນກະໄດ້ເຫັນແລ້ວເນາະ ທີ່ວ່າທີມງານເນາະ ຫຼືວ່າບ່າວຕຽງທອງເພິ່ນກະເຂົ້າມາຖ່າຍ ມາສຳພາດ ຫຼືວ່າມາເບິ່ງເລື່ອງລາວທາງຄອບຄົວນ້ອງບອງນັ້ນເອງພີ່ນ້ອງເອີຍເນາະ. ຕອນນີ້ກະເຮືອນຊານເພິ່ນກະຫຼັງນ້ອຍໆ ພີ່ນ້ອງເອີຍ. ເລື່ອງເຂົ້ານ້ຳຕຳປາເດ້ ພວກນ້ອງກິນກຸ້ມຢູ່ບໍ່ ແຕ່ລະປີນະ? ບໍ່. ບໍ່ກຸ້ມເລີຍ? ບໍ່. ເອົາ ພວກນ້ອງເຮັດໄຮ່ບໍ່ ຫຼືເຮັດນາ? ບໍ່ໄດ້ເຮັດຫຍັງ ນາໄຮ່ກໍບໍ່ໄດ້ເຮັດ. ບໍ່ໄດ້ເຮັດນາ ບໍ່ມີດິນ ບໍ່ມີດິນຊິເຮັດບໍ່? ໂດຍ. ໂຕ ພີ່ນ້ອງເອີຍເນາະ ຫາເລີຕົ້ນແຮງ ກໍຄືວ່າແຫຼະພີ່ນ້ອງເອີຍ ຊີວິດຄົນເຮົາເລືອກເກີດບໍ່ໄດ້ ເປັນໄປຕາມເຮົາເກີດ ການເກີດມະນຸດມາໃຊ້ຊີວິດຮ່ວມກັນກັບມະນຸດ ພີ່ນ້ອງເອີຍເນາະ. ວ່າກໍຄືນ້ອງເພິ່ນຢາກໄດ້ສັງກະສີ ສັງກະສີໃໝ່ ເພາະວ່າມັນຮົ່ວເນາະ ຍາມຝົນເນາະ. ໂດຍ. ບັດນີ້ເອື້ອຍນ້ອງກະບໍ່ເຊົາເລີຍບໍ່ນີ້? ບໍ່. ນ້ອງມີອ້າຍບໍ່ລະ? ມີ ແຕ່ວ່າລາວໄປຮັບຈ້າງ. ໄປຮັບຈ້າງ? ໂດຍ ຢູ່ເຊ. ຢູ່ເຊພຸ້ນ. ໂດຍ. ເອົາ ໃນຄອບຄົວນ້ອງນີ້ທັງໝົດຈັກຄົນ? ຫ້າຄົນ. ຫ້າຄົນ. ໂດຍ. ມີພໍ່ ມີແມ່ ມີເອື້ອຍ ເອື້ອຍ ອ້າຍ ອ້າຍ ກໍນ້ອງ ແລ້ວກໍນ້ອງ. ໂດຍ. ປາດໂທ້ ພີ່ນ້ອງເອີຍເນາະ. ບັດນີ້ໃນຄອບຄົວຂອງນ້ອງມີແຕ່ນ້ອງລະບໍ່ເຮັດວຽກ? ມີແຕ່ນ້ອງກັບອ້າຍ. ກັບອ້າຍບໍ່? ໂດຍ ແຕ່ວ່າອ້າຍກໍບໍ່ໄດ້ຢູ່ບ້ານນະ. ດຽວນີ້ລາວບໍ່ໄດ້ຢູ່ບ້ານ ລາວໄປຮັບຈ້າງ. ໂດຍ. ຫຼືວ່າໄປຫາງານທຳ ພີ່ນ້ອງເອີຍ ຢູ່ປາກເຊພຸ້ນບໍ່? ໂດຍ. ເພິ່ນເຮັດວຽກອີ່ຫຍັງຢູ່? ລປພ. ລປພ. ຍາມ. ອໍ ຄືຍາມ ພີ່ນ້ອງເອີຍ ຍາມທະນາຄານບໍ່ ຫຼືວ່າຍາມຮ້ານກໍ? ຍາມທະນາຄານ. ອໍ ຍາມທະນາຄານຢູ່ປາກເຊ ພີ່ນ້ອງເອີຍເນາະ ຫຼືວ່ານະຄອນປາກເຊ. ແຕ່ລະເດືອນເພິ່ນກໍຝາກເງິນມາຢູ່ບໍ່ ຫຼືວ່າບໍ່ໄດ້ຝາກ? ບາງເດືອນກໍຝາກ. ບາງເດືອນກໍຝາກ. ໂດຍ. ເດືອນໜຶ່ງມີແຕ່ລ້ານປາຍ. ເພິ່ນໄດ້ຫັ້ນບໍ່? ອໍ ເດືອນໜຶ່ງກໍລ້ານປາຍ ພີ່ນ້ອງເອີຍ ຫຼືວ່າ 2,000 ເນາະ ປະມານ 2,000 ບາດນີ້ ພີ່ນ້ອງເອີຍ. ເພິ່ນສ້າງຄອບຄົວແລ້ວບໍ່ອ້າຍ ຫຼືວ່າຍັງ? ຍັງ. ກໍຄືໃນຄອບຄົວຂອງນ້ອງນີ້ ນ້ອງກັບອ້າຍ ພີ່ນ້ອງເອີຍເນາະ ເປັນເສົາຫຼັກຂອງເຮືອນ ພີ່ນ້ອງເອີຍເນາະ. ໂຕ ໜ້າລຸດຕົນແຮງ ກໍຄືທີ່ງົບທາງເຮົາກະຍັງບໍ່ທັນໄດ້ມີ ພີ່ນ້ອງເອີຍ. ທາງບ່າວຕູນເດ້ ງົບມີແລ້ວບໍ່? ກະມີຢູ່ປະມານໜ້ອຍໜຶ່ງນີ້ແຫຼະ ບໍ່ຫຼາຍ. ເພິ່ນໃຫ້ງົບອັນ ງົບຊື້ສັງກະສີ. ອໍ ຊື້ສັງກະສີນີ້ບໍ່? ແມ່ນ ແຕ່ວ່າເພາະວ່າເຮົາກໍປຶກສາການທີມງານນີ້ແຫຼະ. ປຶກສາແບບວ່າໃຫ້ສົມທົບກ່ອນ. ອໍ ເພິ່ນຊິລົມຕື່ມກັບຜູ້ໃຫຍ່ຫັ້ນ ກໍຊິສົມທົບໄປກ່ອນ. ຖ້າມັນສົມທົບບໍ່ໄດ້ ກໍຊິຊື້ສັງກະສີມາເລີຍ. ອໍ ກໍຄືຕອນນີ້ນີ້ຊິເອົາອອກໃໝ່ເບິດເລີຍເນາະ? ອໍ ກໍຄືທາງເທິງນີ້ເນາະ ຊິເອົາອອກໃໝ່ເບິດເລີຍ ພີ່ນ້ອງເອີຍເນາະ. ໂຕ ບັດນີ້ສັງກະສີນີ້ ຊິເອົາສັງກະສີແບບເກົ່າບໍ່ ຫຼືວ່າແບບໃໝ່? ຄັນແບບເກົ່າກໍມັນຊິພໍເທົ່າໃດ 2 ປີກໍຮົ່ວເບິດແຫຼະ. ອໍ ອັນນີ້ກໍປ່ຽນປີກາຍ ສັງກະສີ ນີ້ບໍ່? ໂດຍ. ອໍ ປ່ຽນປີກາຍນີ້ ແຕ່ວ່າປີນີ້ກໍຮົ່ວຄືເກົ່າເນາະ ເພາະວ່າມັນຄວັນໄຟແຫຼະ. ອໍ ແມ່ນແຫຼະພີ່ນ້ອງເອີຍ ຄວັນໄຟກະຈະໄດ້ເປັນຂີ້ໝ້ຽງພີ່ນ້ອງເອີຍເນາະ ເພາະວ່າຄວັນໄຟອອກທາງນີ້ເລີຍນີ້. ປາດໂທ້ ທາງບ່າວຕູນເພິ່ນກໍມີງົບ ແຕ່ວ່າງົບບໍ່ຫຼາຍພີ່ນ້ອງເອີຍເນາະ. ກໍຄືນ້ອງເພິ່ນຢາກໄດ້ສັງກະສີໃໝ່ເນາະ ຢາກໄດ້ສັງກະສີມາເຮັດເຮືອນໃໝ່ ເພາະວ່າສັງກະສີເກົ່າມັນຫຼຸແລ້ວພີ່ນ້ອງ ມັນຮົ່ວແລ້ວເນາະ. ແລ້ວກໍນ້ອງເພິ່ນຢາກໄດ້ໃຫ້ເອື້ອຍເພິ່ນເຊົາໄວໆ. ແຕ່ວ່າທາງເອື້ອຍນ້ອງນີ້ກໍບໍ່ເຄີຍເອົາໄປໂຮງໝໍບໍ່? ເອົາໄປຢູ່ບໍ່? ໄປຢູ່. ບັດນີ້ ຊ່ວງມີເງິນນະ. ຊ່ວງມີເງິນກໍຈຶ່ງພາເພິ່ນໄປ. ໂດຍ. ບັດນີ້ໝໍເພິ່ນວ່າເປັນຈັ່ງໃດບັດນີ້ ອາການຂອງເພິ່ນ? ຄືບອກຫັ້ນນະ ເຈັບຕັບ. ເຈັບຕັບ ກະວ່າຖ້າໄປໂຮງໝໍອື່ນໆນີ້ໜ້າຈະເຊົາບໍ່? ກະວ່າ ບໍ່ຮູ້ຄືກັນ. ອັນນັ້ນເຮົາກໍບໍ່ຮູ້ຄືກັນພີ່ນ້ອງເອີຍເນາະ. ຖ້າວ່າມີງົບມີເງິນມີຄຳໄປຫາໝໍນີ້ກະໜ້າຈະເຊົາຢູ່ພີ່ນ້ອງເອີຍເນາະ. ປາດໂທ້ ບັດນີ້ກະພວກອ້າຍກະຊິໄດ້ກັບແລ້ວບັດນີ້ນະ. ໂດຍ. ແລ້ວກະເພາະວ່າບ່າວໂກຫາກະມາຖ່າຍເພິ່ນເປັນຄັ້ງແລກພີ່ນ້ອງເອີຍເນາະ ເພາະວ່າມາກັບທີມງານເຮົາຄືເກົ່າ ບັງເອີນກະແວະມາ ບໍ່ແມ່ນວ່າບັງເອີນດອກ ເພາະວ່າບ່າວໂກກະຖ່າຍລູກຄຶ່ງເທວະດາພີ່ນ້ອງເນາະ ກໍເລີຍມາແວະມາຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງມາຊົມຄືເກົ່າພີ່ນ້ອງເອີຍເນາະ. ໂຕ ບັດນີ້ໃຫ້ນ້ອງອວຍພອນຜູ້ໃຫຍ່ເພິ່ນແດ່ ຜູ້ເພິ່ນເບິ່ງຢູ່ນີ້. ປະກ່ອນກໍໄດ້ ອັນນັ້ນນະ. ປາດໂຕ. ເປັນໄອເລີຍຢູ່ເນາະ. ເປັນອີ່ຫຍັງບັດນີ້? ເຈັບຄໍບໍ່? ແມ່ນບໍ່? ເຈັບຄໍບໍ່? ມັນຄັນ. ໂອ້ ເພິ່ນເຈັບຄໍພີ່ນ້ອງ. ອ່ະ ອວຍພອນຜູ້ໃຫຍ່ເພິ່ນ ທີ່ເພິ່ນ ໂດຍ ນ້ອງຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກທ່ານ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນສົມການປາດຖະໜາ ຫຼືວ່າເຮັດທຸລະກິດຫຍັງກໍຂໍໃຫ້ລາບໃຫ້ລື່ນເດີ ຂໍໃຫ້ເປັນຮັ່ງໆ ຂໍໃຫ້ຮັ່ງມີ ຂໍໃຫ້ລ່ຳລວຍ ແລ້ວກະຂໍໃຫ້ ໂກ ອ້າຍໂກ ແລ້ວກະ ໂດຍ ອ້າຍຕູນນຳເດີ. ທີມງານຊະເນາະ ທີມງານນະ ບ່າວຕຽງທອງເດີ. ໂດຍ ສາທຸພີ່ນ້ອງເອີຍເນາະ. ກໍຂໍໃຫ້ອວຍພອນໃຫ້ຜູ້ໃຫຍ່ໃຈບຸນທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຫຼືວ່າເຮັດວຽກທຸລະກິດອັນໃດກໍຂໍໃຫ້ລາບໃຫ້ລື່ນເນາະ. ຄລິບນີ້ກໍບ່າວໂກກໍຊິຈົບໄປພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ທີມງານ ຫຼືວ່າບ່າວໂກ ແລ້ວກະນ້ອງບອງເພິ່ນເນາະ ພີ່ນ້ອງເນາະ. ອ່ະ ຄລິບນີ້ກໍບ່າວໂກຂໍຕົວລາໄປກ່ອນເດີ ພໍ່ແມ່ພີ່ນ້ອງເອີຍ ແລ້ວເຈີກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.